ສະບາຍດີທຸກຄົນ ທັກທາຍສະບາຍດີເພື່ອນໆທີ່ເຂົ້າມາຕິດຕາມຊົມຄລິບຂອງເຮົາອີກແລ້ວ. ມີທຸກຄົນ ກິນກາເຟເໝືອນເກົ່າເໝືອນເດີມ ຢູ່ທີ່ຮ້ານເກົ່າຮ້ານເດີມຮ້ານໂປດຂອງເຮົາອີກແລ້ວພີ່ນ້ອງ. ມື້ນີ້ຮ້ານເກົ່າຮ້ານເດີມທຸກຄົນເນາະ ຮ້ານໂປດ. ກິນກາເຟກັນທຸກຄົນມື້ນີ້. ຈ່າຍຄ່າ ໂອເຄ ດຽວຈ່າຍໄດ້ ຈ່າຍໄດ້. ໂອເຄ ເໝືອນເດີມທຸກຄົນ ມື້ນີ້ບັນຍາກາດແບບຊິວໆຂອງເຮົານີ້ເນາະ. ຄາເຟຄາປູຊິໂນຂອງເຮົາພີ່ນ້ອງ ມາກິນມື້ນີ້ມັນຈະແຈ້ງເລີຍເນາະທຸກຄົນ. ບັນຍາກາດໃນຊ່ວງເຂົາເຈົ້າຊິເລີກວຽກພີ່ນ້ອງ ນີ້ລົດໄດ້ຫຼາຍນະ. ນີ້ທຸກຄົນ ຮ້ານເດີມທຸກຄົນ ຮ້ານເກົ່າທີ່ເຮົາມັກມາກິນພີ່ນ້ອງ. ມື້ນີ້ຝົນຢາກຕົກໜ້ອຍໜຶ່ງ ເພາະມັນມືດຄຶ້ມ ມັນກໍເລີຍວ່າບໍ່ຄ່ອຍມີລົດ ບໍ່ຄ່ອຍມີຄົນ. ລົດນະ ບໍ່ອຶດລົດພີ່ນ້ອງເອີຍ ພວກນັ້ນ. ອັນນີ້ລົດມາແຕ່ຝັ່ງໄທກໍມີຫຼາຍພີ່ນ້ອງ ລົດບັນທຸກຂົນສິນຄ້າ ເຫັນບໍ່? ໂອ້ ຫຼາຍຢູ່ພີ່ນ້ອງນະ ພີ່ນ້ອງນະ ເຫັນບໍ່? ກິນກາເຟທຸກຄົນມື້ນີ້ ເໝືອນເດີມຈ້າ. ໂອເຄ ໄດ້ ບໍ່ເປັນຫຍັງ. ພີ່ນ້ອງຈ໋າ ມາກິນກາເຟຄືເກົ່າຄືເດີມບັດນີ້ນະ ນະ. ບັນຍາກາດແບບຊິວໆ. ນັ່ງຊົມບັນຍາກາດພີ່ນ້ອງ ກິນກາເຟແລ້ວກະ ເຮົາແບບ ເຮົາມັກແບບແຄມທາງເລີຍພີ່ນ້ອງ ກິນຝຸ່ນດີພີ່ນ້ອງເນາະ ມັກແບບກິນຂີ້ຝຸ່ນ ນັ່ງກິນຂີ້ຝຸ່ນພ້ອມ ກິນກາເຟພ້ອມທຸກຄົນ ບັນຍາກາດຄັກ. ວ້າວ ນີ້ນະທຸກຄົນ ກາເຟເຮົາມື້ນີ້ມານັ່ງກິນເໝືອນເດີມພີ່ນ້ອງ. ເອົາມາຕັ້ງໃຫ້ກ່ອນເນາະ ນີ້ ບັນຍາກາດໃນຍາມທ່ຽງໆ ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກໍມານັ່ງຫຼິ້ນແບບຊິວໆເໝືອນເດີມໃນວັນນີ້ທຸກຄົນ. ວັນຢຸດສຸດໃກ້ຈະຮອດພີ່ນ້ອງ ມື້ອື່ນວັນຢຸດສຸດສັບດາ ມື້ນີ້ກໍວັນສຸກແລ້ວພີ່ນ້ອງເນາະ. ວັນສຸກແລ້ວ ບັດນີ້ກໍໄດ້ພີ່ນ້ອງ ອື່ນກໍເປັນວັນທີ່ວ່າ ວັນເສົານັ້ນພີ່ນ້ອງເນາະ ວັນເຫງົາໆຂອງເຮົາຄືເກົ່າພີ່ນ້ອງເນາະ. ວັນເຫງົາໆຂອງເຮົາຄືເກົ່າຫັ້ນແຫຼະ ເພາະວ່າເຮົາກໍເປັນຄົນໂສດເນາະ ວ່າງ່າຍໆ ພີ່ນ້ອງ ຄົນໂສດ ຄືວ່າແລ້ວມັນກໍຕ້ອງເຫງົາໜ້ອຍໜຶ່ງ ບໍ່ໄດ້ໄປທາງໃດ ທຸກຄົນ ບໍ່ໄດ້ມີຊູ້ມີແຟນ ບໍ່ທັນມີຄອບຄົວຄືເຂົາເຈົ້າ ກະວັນຢຸດສຸດສັບດາກະຢູ່ຄົນດຽວພີ່ນ້ອງ ເລາະຖ່າຍຄລິບ ບາງທີກະໄດ້ເລາະຖ່າຍຄລິບ ເລາະໄປອັນ ຫາທີມງານນະ ຖ້າວ່າມີທີມງານວ່າງນະ ທີມງານບໍ່ວ່າງກະເລາະໄປຖ່າຍຄົນດຽວພີ່ນ້ອງ. ມື້ອື່ນນີ້ມີແຜນວ່າຊິໄປໃສກະເບິ່ງຕົວຈິງ ກະມີບ່ອນຊິໄປຢູ່ພີ່ນ້ອງ ເລັກໆນ້ອຍໆນະ. ບໍ່ໄດ້ໄປອັນວັດດົນແລ້ວພີ່ນ້ອງ ໄປວັດຂໍພອນຕໍ່ທິດນະທຸກຄົນເນາະ. ມາເບິ່ງກັນວ່າເຮົາຊິໄປໃສ ໄປຫຼິ້ນໃສ ທ່ຽວໃສ ກະຕິດຕາມຊົມໃນຄລິບຂອງເຮົາໃນມື້ອື່ນນີ້ທຸກຄົນ. ຫຼືວ່າບໍ່ໄດ້ໄປກະເຮົາກະຊິນັ່ງຫຼິ້ນຢູ່ແຖວເຊໂນພີ່ນ້ອງເນາະ ເຮົາເລາະຫຼິ້ນແຖວເຊໂນ ຖ່າຍຄລິບໃຫ້ເບິ່ງຄືເກົ່າໃນວັນທິດລະເທື່ອສອງເທື່ອພີ່ນ້ອງເນາະ. ຊ່ວງນີ້ບໍ່ໄດ້ຄ່ອຍເນັ້ນລົງຄລິບ ເພາະວ່າຄລິບເຮົາມັນວິວບໍ່ຄ່ອຍຂຶ້ນທຸກຄົນ ເຮົາກໍບໍ່ຄ່ອຍມີກຳລັງໃຈປານໃດ ກໍເລີຍວ່າຊິລົງຄລິບລະເທື່ອ ທິດລະເທື່ອເອົາທຸກຄົນເນາະ. ແລ້ວກໍຍິນດີກັບທີມງານຫຼາຍໆຄົນທີ່ວ່າມາເຮັດຊ່ອງນຳ ກໍວິວດີວິວຂຶ້ນ ສ່ວນເຮົາມັນວິວບໍ່ຄ່ອຍຂຶ້ນນະທຸກຄົນ ວິວແບບແສນຈະນ້ອຍນິດ ວ່າງ່າຍໆ ແສນຈະນ້ອຍນິດ ກໍເລີຍວ່າລົງທິດລະເທື່ອເອົາ ເພື່ອເປັນການບໍ່ຂາດໃນຊ່ອງເຮົານະທຸກຄົນເນາະ. ເຮັດແບບນີ້ລະເນາະ ເພາະວ່າກໍເຮັດມາເລື້ອຍໆ ພີ່ນ້ອງ ຊ່ອງເຮົາກໍໄດ້ຕິດຕໍ່ເຮັດຄລິບເລື້ອຍໆ ວິຖີຊີວິດຄືເກົ່າ. ບັດນີ້ບໍ່ແມ່ນຄລິບສາຍບຸນຄືເຂົາເຈົ້າທຸກຄົນ ເຮົາເປັນຄລິບວິຖີຊີວິດທົ່ວໄປ ມັນກໍເລີຍວ່າວິວບໍ່ໄດ້ຂຶ້ນປານໃດ. ນີ້ທຸກຄົນນະ ບັນຍາກາດຕອນນີ້ຮ້ານຂາຍດີເດີພີ່ນ້ອງ ຊ່ວງນີ້ພີ່ນ້ອງ ຢູ່ແຖວໆນີ້ແຫຼະພີ່ນ້ອງ ພີ່ນ້ອງທ່ານໃດກັນໄປກັນມາເນາະ ມາແວ່ຫຼິ້ນໄດ້ທຸກຄົນ. ເຮົານີ້ ບາງມື້ກໍຫຼາຍກວ່ານີ້ເດ້ຄົນພີ່ນ້ອງ ບາງມື້ເດບໍ່ມີລູກຄ້າມາແວ່ຊື້ເລີຍ ແຕ່ວ່າເຮົາມານັ່ງກິນຄົນດຽວເຮົາທຸກຄົນ ຢູ່ທີ່ຫຍັງເພິ່ນເອີ້ນ ຄາເຟ້ລິມທາງນີ້ພີ່ນ້ອງ ຢູ່ຄົນລະຟາກທາງກັບບ້ານພັກສອນໄຊ ຢູ່ນຳບ້ານພັກສອນໄຊ ທ່ານຊິຮູ້ ຫຼາຍຄົນຊິຮູ້ໝ່ອງນີ້ລະ ນີ້ບໍ່ທຸກຄົນເນາະ. ກິນກາເຟເໝືອນເດີມພີ່ນ້ອງ ນັ່ງຊົມວິວ. ເມື່ອວານນີ້ກໍມີທີມງານນະ ບ່າວແກ້ວພາທີມງານມາຫາທຸກຄົນ ໄປຈັດການດູແລຊ່ອງໃຫ້ເພິ່ນອີກບາດໜຶ່ງ. ທີມງານກອກຂໍ້ມູນບໍ່ຄ່ອຍຖືກເນາະ ພີ່ນ້ອງເນາະ ພິນບໍ່ມາເດ້ ແຕ່ວ່າເຮົາກອກຂໍ້ມູນບໍ່ຖືກກໍພິນບໍ່ມາທຸກຄົນເນາະ. ເຮົາຕ້ອງກອກຂໍ້ມູນໃຫ້ມັນຖືກ ໜຶ່ງມາ ສອງ ເລກລະຫັດໄປສະນີ ສຳຄັນເລກລະຫັດໄປສະນີພີ່ນ້ອງ ເພາະວ່າພິນຊິມາຕາມໄປສະນີເຮົາ ແຕ່ເຮົາກອກຖືກກອກຫຍັງກໍພິນຊິມາ ແຕ່ກອກເລກໄປສະນີບໍ່ຖືກ ລະແມ່ນຈັງຫວະເລີຍພີ່ນ້ອງເນາະ ບໍ່ທັນມາຈັກເທື່ອ. ໂອ້ ລົດຫຼາຍເດ້ພີ່ນ້ອງເອີຍ ມື້ນີ້ກໍວັນສຸກ ກໍຄືລົດຫຼາຍໆເດ້ພີ່ນ້ອງ. ໃສ່ທຸກຄົນເບິ່ງບັນຍາກາດແບບນີ້ ໂອ້ ມາຢູ່ພີ່ນ້ອງ ລູກຄ້າເພິ່ນເຍອະແຍະມາກມາຍ. ສຳລັບຄລິບນີ້ກໍ ເຮົາກໍຊິສ່ຳນີ້ກ່ອນທຸກຄົນ ບໍ່ມີຫຍັງຫຼາຍເດີພີ່ນ້ອງເດີ ຊິເອົາເລັກໆນ້ອຍໆກ່ອນ ມື້ນີ້ໃນຊ່ອງຂອງເຮົາ YouTube ສາຍລົມຖິ່ນ Channel ນັ້ນເອງເນາະ. ຈະໄດ້ກັບພົບກັນໃໝ່ຄລິບໜ້າພີ່ນ້ອງເນາະ ຈະໄດ້ມີຫຍັງກະ ເຮົາຊິໄດ້ລົງໃນວັນຢຸດແບບນີ້ແຫຼະພີ່ນ້ອງ ໃກ້ຊິ ນີ້ນີ້ໃກ້ວັນຢຸດແລ້ວ ມັນວັນສຸກແລະ ວັນເສົານ້ອຍແຫຼະພີ່ນ້ອງ ກໍລົງຄລິບໄປນະ ນະ ຈັ່ງໃດກໍເອົາພົບກັນໃໝ່ຄລິບໜ້າພີ່ນ້ອງ. ສຳລັບຄລິບນີ້ກໍຈົບກ່ອນ ບາຍບາຍ ສຳບາຍດີ ຈົບເລີຍເດີພີ່ນ້ອງເດີ.